ສາທຸ ໃຫ້ລ່ຳໃຫ້ລວຍເດີ ໃຫ້ໂຊກໃຫ້ໝານ ນຶກສ່ຳໃດໄດ້ພຽງນັ້ນ. ໂດຍ ສາທຸເນາະ. ເຈົ້າໃຫ້ທາງພໍ່ຊ່າງເພິ່ນອ້ອມເລີຍເນາະ ນີ້ກໍເນາະ. ໂດຍ ໃຫ້ເຂົາອ້ອມເລີຍລູກເອີຍ. ໂອເຄ ເຮັດແລ້ວ ເຮັດແລ້ວ ຊ່າງ ຈ້າງຊ່າງດຽວ ມື້ດຽວ. ເອົາເນາະ ພີ່ນ້ອງເອີຍ ເປີດພາບມາຕອນນີ້ກະຢູ່ເຮືອນພໍ່ສາວແຕ້ວຄືເກົ່າເນາະ ພີ່ນ້ອງເອີຍ. ໃຊ້ຂຶ້ນແລ້ວລະບໍ່ເຮືອນໃໝ່ນະ? ຮະ? ຂຶ້ນແລ້ວລະບໍ່? ຂົນເຄື່ອງມາເດີ ເທື່ອລະໜ້ອຍ ເທື່ອລະໜ້ອຍ. ຂົນເຄື່ອງມາກ່ອນບໍ່ ຈັ່ງໄດ້ຈັ່ງຂຶ້ນນະ? ຊິໄດ້ຂຶ້ນບໍ່ມື້ນີ້? ແຮງເນາະ ເພື່ອຊິຂົນ ຮະ? ເຂົ້າຢູ່ນາ ຂົນເຂົ້າຢູ່ນາ. ເອົາ ກະດຽວ ເອົາເມືອເຄິ່ງໜຶ່ງ ກະດຽວວ່າຂຶ້ນກ່ອນ. ມື້ນີ້ບໍ່ໄດ້ຂຶ້ນບໍ່ມື້ນີ້? ຮະ? ໂອ້ ໃຊ່ ຮະ? ເອົາ ຢ້ານວ່າຢາກຂຶ້ນ ຂຶ້ນຍາມໃດກໍໄດ້ດອກ. ອໍ ສະແດງວ່າບ່າວແດງນີ້ຍັງບໍ່ໄດ້ມານອນບໍ່ຢູ່ນີ້? ຍັງເລີຍ ບ່າວແດງ. ຄົນຊ່າງຍັງບໍ່ໝົດ. ມານັ່ງຢູ່ພີ້ກ່ອນມາ. ໂອ້ ໄປຕັດມາແລ້ວບໍ່ໄມ້ອະ? ໄປໄວ. ໂອ້ ໄວເນາະ ແຫ້ງແລ້ວເນາະ. ໝ່ອງນີ້ເຈົ້າລະບໍ່ ລະເຈົ້າບໍ່ຄິດຢາກຂັງບໍ່ໝ່ອງນີ້? ປ່ອຍໂລ່ງເລີຍບໍ່? ອັດໄວ້ແຫຼະ. ອັດບໍ່? ຄືເຈົ້າວ່າອັດເພື່ອເຮົາບັງໜ້າເວລາກິນເຂົ້ານະ. ເອົາໂຕຕ່ຳໆ ເພື່ອບັງໜ້າເຮັດ. ອໍ ພໍດີ ເອົາປະມານນີ້ບໍ່? ເອົາປະມານນີ້ ພຽງແອວນີ້ເນາະ. ໂດຍ ອ້ອມໝົດເລີຍ. ອ້ອມຄືວ່າ ຢ່າງເວລາກິນເຂົ້າ ຊິຊື້ຜ້າກະຈາດບໍ່ ມາອ້ອມ? ຊື້ຜ້າກະຈາດນະ ເອົາກະຈາດ. ຫຼືວ່າທາງສາວບຸນເພິ່ນມີງົບຊື້ມາໃຫ້ແລ້ວບໍ່? ຍັງ. ຍັງບໍ່? ໂດຍ. ຍັງບໍ່ໄດ້ວ່າ ຍັງບໍ່ໄດ້ ກັບລາວ. ວ່າຊິເອົານີ້ນະ ບໍ່ໄດ້ອັນນັ້ນນະ ຄວາມບັງໜ້າເວລາເຮົາກິນເຂົ້ານະ ພວກກະບັງໜ້າ. ປະມານຈັກແຜ່ນ? ແຜ່ນໃຫຍ່ ສອງແຜ່ນ. ເອົາ ແຜ່ນຜ້າກະຈາດນີ້ແຫຼະ ຈັກໃຫຍ່ຈັກນ້ອຍແດ່ນີ້. ປະມານຈັກແຜ່ນ? ສອງແຜ່ນເນາະ. ປະມານສອງແຜ່ນ. ສອງແຜ່ນ ພໍບໍ່ສອງແຜ່ນ? ຍັງວ່າ ເອົາ ແຜ່ນນີ້ ເຈົ້າຊິອ້ອມ ເຈົ້າຊິອ້ອມແຕ່ຂ້າງນີ້ບໍ່? ໂດຍ ກັບຂ້າງນັ້ນ ຂ້າງນັ້ນໄວ້ ກັບຂ້າງນີ້ ຂ້າງນີ້ປ່ອຍໂລ່ງເລີຍ. ໂດຍ. ອໍ ປະມານ ເອົາຂຶ້ນສຸດເລີຍບໍ່? ບໍ່ ບໍ່ໄດ້ຂຶ້ນເລີຍສຸດ. ອໍ ອ້ອມ ຂຶ້ນສຸດເລີຍຫັ້ນແຫຼະ ເວລາຮ້ອນຍາມແລງມັນຊິລົມໃຫ້ເຂົາຢູ່ໄດ ຢ້ານລົມ ມັນມືດຍາມແລງຫັ້ນ. ໂດຍ ໂດຍ. ຢ້ານມັນຮ້ອນ ຢ້ານມັນລົມບໍ່ເຂົ້າ. ເອົາຈັກສາມເນາະ ຈັກສາມແຜ່ນພໍບໍ່? ໂດຍ ໂດຍ ແມ່ນແຫຼະ. ດຽວເຮົາຊິຊື້ມາໃຫ້ເດີ ຜ້າກະຈາດອ້ອມ ສາມແຜ່ນເນາະ. ໂດຍ. ພໍດີດຽວເຮົາຊິໄປຊື້ອັນເຄື່ອງມາໃຫ້ແມ່ຕູ້ເພິ່ນນີ້ເດີ. ແມ່ຕູ້ເພິ່ນນັ່ງຖ້າຢູ່ນີ້. ຮະ? ແມ່ຕູ້ເພິ່ນນັ່ງຖ້າຢູ່ນີ້. ນັ່ງຖ້າ. ໂດຍ ແມ່ຕູ້ໃຫຍ່ແລ້ວ. ບໍ່ວ່າຊ່າງເຂົາມາບໍ່ວ່າ ເປັນຊ່າງເມົາເຫຼົ້າບໍ່ໄດ້. ຢ້ານບໍ່ ຢ້ານ ເຂົາເມົາແລ້ວເດີ ຊ່າງ ຢ້ານຊ່າງເມົາ. ແມ່ຕູ້ລະຢ້ານບໍ່ໄດ້ເຮືອນບໍ່? ຢ້ານບໍ່ໄດ້ຂີ້ໄຟບໍ່? ໂອ້ ໄປແລ້ວເນາະ. ໄດ້ເຮັດບໍ່? ຊ່າງໄປພຸ້ນ. ອໍ ໄປຜູກແຂນເຂົາລຸງບຸນ ທີ່ວ່າເພິ່ນຖືກລົດຕຳ ລົດເກາະມື້ນັ້ນແຫຼະພີ່ນ້ອງ ຜູກແຂນເນາະ. ສາວແຕ້ວໄປຫາໜໍ່ໄມ້ບໍ່? ຫາໜໍ່ໄມ້. ເຂົາເພິ່ນຍັງບໍ່ທັນມາ. ໄປຫາມາໄວ້ແກງນີ້ບໍ່? ຄັນເລືອກໄດ້ຫຼາຍກໍແກງເອງ. ໜໍ່ໄມ້ທົ່ງ. ເຮັດໜໍ່ໄມ້ທົ່ງ. ໂດຍ ເຮັດໜໍ່ໄມ້ ທົ່ງ. ເລືອກແກງເຮັດໜໍ່ໄມ້ທົ່ງ. ຂີ້ດື້ນີ້ຢູ່ນີ້ເນາະ ຂີ້ດື້ນີ້ເນາະ. ເຊົ້ານີ້ຕົກຕະຫຼອດ ຢູ່ໄປນຳ ຕົກຕະຫຼອດ. ຈົນຫົວແບບນີ້ ປີ້ນເລີຍ. ພໍ່ເຖົ້າກໍ ພໍ່ເຖົ້າກໍຢູ່ ຈົນຫົວກໍຈົນ ພໍດີວ່າມີທັງແມ່ເພິ່ນໄດ້ຝາກເງິນມາໃຫ້ເຮົາເນາະ ຖາມວ່າເຈົ້າຢາກກັ້ນບໍ່ອັນນີ້. ຄັນເຈົ້າຊິກັ້ນ ເຮົາຊິຊື້ມາໃຫ້ ຄັນເຈົ້າບໍ່ກັ້ນ ລະເຮົາຊິມອບເປັນເງິນໃຫ້. ກັ້ນນີ້ ກັ້ນເນາະ ກັ້ນມັນຊອກຂ້າງນີ້ແຫຼະ ຢ້ານຝົນຕົກແລ້ວມັນສາດ. ໂດຍ ມີງົບຢູ່ລ້ານໜຶ່ງຢູ່ນຳເຮົານີ້ ໄວ້ໃຫ້ເຈົ້ານະ ກະເດືອຈາກຊື້ນັ້ນຊື້ນີ້ ກະຊິມອບໄວ້ໃຫ້ເຈົ້າໄວ້ຊື້ເຄື່ອງຊື້ຂອງ ວ່າຊິຂຶ້ນເຮືອນໃໝ່ນີ້ແຫຼະ. ຄັນວ່ານັ້ນກະ ຄັນເຫຼືອນະ ຄັນວ່າເງິນເຫຼືອຈະຊື້ແນວໄຕ້ນີ້ ຊື້ແນວໄຕ້ ອໍ ແຜງໂຊລາເຊວຫັ້ນບໍ່? ອໍ ແມ່ຕູ້ບໍ່ມີແນວໄຕ້ນະ ມັນມືດ. ໂດຍ ແຕ່ວ່າໃຫ້ຂຶ້ນມື້ນີ້ແຫຼະ ສະແຕວວ່າໃຫ້ຂຶ້ນມື້ນີ້ ຮະ? ແຕ່ວ່າໃຫ້ຂຶ້ນມື້ນີ້ແຫຼະ. ເຄື່ອງກ່ຽວຫຍັງ ເຄື່ອງຂຶ້ນແລ້ວຈັ່ງໄປຂົນມາທີຫຼັງກໍໄດ້ເຄື່ອງ. ບໍ່ຮູ້ລະແມ່ ແມ່ຕູ້ກໍບໍ່ຮູ້ເດ້ນີ້. ມາແຕ່ຫຼັງກໍໄດ້ເນາະ ລູກນັ້ນເປັນນະແມ່ແລ້ວເດ້. ມີແຕ່ວ່າຂຶ້ນແລ້ວເຄື່ອງເຮົາ ເອົາແຕ່ໂຕທີ່ຈຳເປັນ ເຮົາຊິມາປະໄວ້ລ້ຳ ເປັນສາດເປັນໝອນລ້ຳອັນ ແລ້ວກໍພໍ ແລ້ວກໍເປັນເຂົ້າເປັນຫຍັງ ເຮົາຂົນມານຳຫຼັງກໍໄດ້ດອກ ເຂົ້າຮະ ມັນບໍ່ຍາກດອກ. ຫຼາຍປານນັ້ນບໍ່? ບໍ່ໄດ້ຫຼາຍແລ້ວ ຄ່ອຍຫຼາຍ. ເອີຍ ຊິມີຫຼາຍຫຍັງ ເຂົ້າກໍເອົາມາແລ້ວເຄິ່ງໜຶ່ງ ເຂົ້າກໍ ເຄິ່ງໜຶ່ງ. ບໍ່ ຄັນຫຼາຍແລ້ວເຮົາຊິເອົາລົດໄຖເຮົາໄປແກ່ໃຫ້ ຈົ່ງເຊື່ອຄາດ ຄັນຫຼາຍ ມັນບໍ່ພໍນ້ຳມັນເຍົາ ເຈົ້າເຄື່ອງມັນໄດ້. ເອົາ ຄັນແບບວ່າມັນຫຼາຍ ແບບວ່ານັ້ນດີເນາະ ມັນໜັກຄືຕໍ່ແຕ່ເຂົ້າຫັ້ນແຫຼະ ໜັກຕໍ່ແຕ່ເຂົ້າເນາະ. ບໍ່ໄດ້ໜັກປານໃດດອກ ເບົາ ຫາບເອົາໄດ້. ເຂົ້າກໍແບ່ງມາເທື່ອລະນ້ອຍເນາະ. ໂດຍ ເອົາເມືອມື້ອື່ນ ມື້ອື່ນກໍໝົດ. ເປັນໃດເຂົາ ເຈົ້າເຂົ້າມາຢູ່ພີ້ແລ້ວ ເຂົາເອື້ອຍປຽນເພິ່ນນອນຢູ່ຫັ້ນບໍ່ບັດນີ້? ໂດຍ ນອນຫັ້ນ ຢ້ານວ່າຈັງ ມີແຕ່ໝູ່ນອນຢູ່ພຸ້ນກໍມີ. ມື້ເຊົ້ານີ້ລະວ່າ ໃນເຊົ້າເມືອປະລະບໍ່ເມືອ. ແລ້ວກໍວ່າເຮັດອະໄລກໍ ເຊົ້າເມືອກໍໄປຈອບມາ ມາຈອບຢູ່ ຈອບຢູ່. ໂດຍ ບໍ່ແມ່ນວ່າເມືອເລີຍ. ໂດຍ ຈອບຫຼານແດ່ ຈອບໄກ່ແດ່ ໂດຍ. ຄັນບໍ່ເບິ່ງບໍ່ແຍງຫຼານປະຢູ່ ແຕ່ກີ້ຍັງວ່າ ໂດຍ ນອນນຳເປັນໝູ່ຍັງໄຄແດ່ ມັນຕິດກັນ ນັ້ນນະ. ລະວັງເດີ. ອັນນີ້ຜູ້ດຽວລະ ງົບໆແງບໆ. ລູກມັນມີຄອບຄົວເນາະ. ແຕ່ເຮົາຂອງແຕ່ເຮົານອນນີ້ເພິ່ນບໍ່ຫຍັງ. ຜ້າກະຈາດຄວາມຍາວເທົ່າໃດ ຜ້າກະຈາດນີ້ຮະ? ມັນບໍ່ໄດ້ສຸດເດ້ນີ້ເນາະ. ເອົາຄວາມສູງປະມານແຜ່ນໜຶ່ງນີ້ບໍ່ ຄວາມສູງທີ່ຊິກັ້ນ? ພຽງແອວໜຶ່ງພໍນະ. ພຽງແອວມັນ ອັນນີ້ມັນກວ່າໄດ້ພຽງແອວ. ກວ່າແລ້ວແອວ ເຈົ້າຊິໄດ້ຕັດອີກນີ້ເນາະ. ພຽງນີ້ ພຽງແອວນະ ຂ້ອຍຊິເວົ້າ ພຽງແອວນີ້ ກະແນ່ລົມບໍ່ຊັດ. ເອົາເຜື່ອໄວ້ສາມແຜ່ນເນາະ. ໂດຍ. ເຜື່ອໄວ້ສາມແຜ່ນ. ເອົ້າ ຫຼິ້ນນ້ຳນະ. ເຫັນນະ. ບໍ່ໄດ້ໄປຜູກແຂນບໍ່? ກໍບໍ່ໄດ້ບອກ ເພິ່ນບໍ່ໄດ້ບອກ ເພິ່ນບໍ່ໄດ້ບອກ ບໍ່ໄດ້ບອກ ກໍບໍ່ກ້າໄປແລ້ວ. ຄືວ່າແລ້ວເຈົ້າບັດອອກນາກ່ອນເນາະ ຢ້ານວ່າເພິ່ນບອກບໍ່ທັນ. ວານນີ້ຈົນຄ່ຳເຕີບອອກ. ຈົນຮອດ ຄ່ຳກໍເຂົາກໍເມົາໆຢູ່ພຸ້ນເນາະ. ເຂົາອອກກ່ອນ. ໄປຕັດໄມ້ນີ້ມາຄ່ຳເລີຍບໍ່ ມື້ວານນີ້? ກໍມາ 5 ໂມງ 6 ໂມງ. ເຈົ້ານີ້ຢຸດງານ ບໍ່ໄດ້ຢຸດງານແຕ່ເຫິງນະບໍ່? ບໍ່ໄດ້ໄປແຕ່ເຫິງນະບໍ່? ແຕ່ເຮັດອັນນີ້. ແຕ່ເຮັດອັນນີ້ຍັງບໍ່ໄດ້ໄປເລີຍ. ບໍ່ໄດ້ໄປເລີຍ. ແລ້ວເພິ່ນຊິບໍ່ໄລ່ອອກບໍ່ຊະ? ບໍ່ໄດ້ດອກ. ເຈົ້າຄອບເພິ່ນລະບໍ່? ໂດຍ. ເຂົ້າມາວ່າ ວານນີ້ກໍຫົວໜ້າເຂົ້າມາ. ອໍ ຫົວໜ້າເຂົ້າມາແລ້ວຄອບເພິ່ນນະເນາະ. ໄຄແນ່ ໄຄຢູ່ດອກຊະ. ຢ້ານວ່າອັນ ບໍ່ຄອບບໍ່ຫຍັງເພິ່ນ. ຄັນວ່າອອກ ໄລ່ອອກແລ້ວເຮັດແນວໃດລູກ ຈັ່ງໄດ້ກິນເຂົ້ານີ້. ແລ້ວລະເດ້ ແລ້ວລະຕິ. ໄດ້ຫັ້ນນີ້ ມີແຕ່ເງິນ ງານບຸນຢ່າງດຽວໄດ້ລ້ຽງຄົນນະ. ຂຸດຈິລໍຊານໄອ້ອັນນັ້ນເຈົ້າແລະຂາຍ ຊານກະຫຼົງເຈົ້າ. ຂຸດຈິລໍເອົາ ຂ້ອຍເລື່ອງມັນ ໝົດມື້ໄດ້ບໍ່ ຫ້າຫົກໂຕ. ໄປຫາເຄາະແມງຄາມແມງຫຍັງພຸ້ນລະ. ແລ້ວ ຢ່າຫຼິ້ນນ້ຳນະ ຢ່າຫຼິ້ນ ຢ່າຫຼິ້ນ ປຽກເບິດແລ້ວຫະ. ຢ່າຫຼິ້ນນ້ຳແມ່ ປະມ້ຽນຫັ້ນ ເສື້ອປຽກມາແລ້ວຫັ້ນ ປະ ປະ. ປຽກເບິດແລ້ວເສື້ອຫະ. ຖາມແດ່ ມື້ວານນີ້ມີໃຜໄດ້ເກັບຂາຕັ້ງກ້ອງໄວ້ຢູ່ບໍ່? ບໍ່ເຫັນ. ບໍ່ມີໃຜເກັບ. ລອງຖາມເບິ່ງໃຫ້ແດ່ເດີ. ໂດຍ. ເພາະວ່າຂອງອາຈານລາວ ລາວ ມື້ວານນີ້ລາວລືມ ລາວວ່າລາວປະໄວ້ໃນຕຽງຫັ້ນແຫຼະ ແຕ່ວ່າເດັກນ້ອຍເກັບໄປຫຼິ້ນແລ້ວໄປຈັກເນາະ. ກໍໄດ້ຖາມແມ່ແຕວ ຍັງວ່າມັນເຫັນ. ຖາມເພິ່ນເບິ່ງແດ່ເດີ. ວານນີ້ແຕ່ຂ້ອຍຢູ່ກັບເພິ່ນສອງຄົນ. ຕອນບ່າວຕູນກັບຈານລາວມານະ ເຈົ້າຢູ່ຫັ້ນບໍ່? ຢູ່ຫັ້ນໝົດເລີຍ. ເຂົາກໍຍັງ ແຕ່ຂ້ອຍເມືອກ່ອນ ເຂົາກໍຍັງເມືອນຳ. ມາແຕ່ຕັດໄມ້ກໍຍັງ ເຂົາຍັງບໍ່ທັນເມືອ. ໂດຍ. ລາວມາແຕ່ຕັດໄມ້ກໍ ລາວຍັງຢູ່ນີ້ສີ່ຄົນ. ເພາະວ່າອັນໄມ້ຈັບກ້ອງລາວບໍ່ເຫັນຫັ້ນນະ. ຍັງບໍ່ໄດ້ເບິ່ງເລີຍ. ແລ້ວກໍໄປເອົາໄມ້ດຽວນີ້ເລີຍ. ຊ່າງ ແມ່ເຖົ້າຈັກໄດ້ວ່າ ຊ່າງກໍໜ້າ ໄປຕັດໄມ້. ຊ່າງກັນ ໄປແມ່ ຊິໜ້ອຍຄ່ຳອອກນະ. ມັນບໍ່ໄກພຸ້ນ ຂ້າມຫ້ວຍພຸ້ນ. ຈັດໃຫ້ໄປຕັດໄມ້ນີ້ບໍ່? ຈັດອັນນີ້. ລາວຍັງບໍ່ມີໄມ້. ລາວຢ້ານບໍ່ ລາວບໍ່ມີໄມ້ນະ ລາວກໍຈັດ ໄປແມ່ ໄປຕັດໄມ້ຫັ້ນ ນາຍບັດຄ່ຳອອກນະ. ບໍ່ແຫ້ງ. ໄປແລ້ວ. ລາວດີໃຈ ລາວຊິໄດ້ເຮືອນໄຟໃໝ່ເດ້. ອັນນີ້ກໍ ໂອ້ຍ ຊິເຮັດບໍ່ມື້ນີ້ ຢ້ານຊ່າງເມົາ. ຢ້ານຊ່າງເມົາ. ຢ້ານຊ່າງເມົາຕິ. ລາວຄິດເດ້ຫັ້ນແຫຼະ. ຄັນວ່າກິນເປັນກິນກໍໃຊ່ດອກ ກິນແບບບໍ່ແມ່ນກິນແລ້ວວ່າ. ໂດຍ. ຢາກໜຶ່ງຊ່າງໄປລົດກໍໃຊ່ດອກ ຢ້ານມັນລຳເລີຍ. ໂອ້ ຄັນມີວຽກມີງານແຫຼະ ເພິ່ນກໍຄືຊິໂຈະກ່ອນນັ້ນລະ. ເຮົາບໍ່ວ່ານະ. ຊ່າງບໍ່ເມົາດອກ. ໂອ້ ກໍໃຫ້ຄິດ. ຢ່າໄປວ່າເດີ. ຫັ້ນເດ້ ກຳລັງເລີ່ມຜູກແຂນມັ້ງ. ເພື່ອເຂົາອັນນັ້ນ. ແມ່ນແລ້ວບໍ່ ຂາໝູ. ໝູຫັ້ນ ເຂົາຕົ້ມໝູຕົ້ມຫຍັງແພງເລີຍ. ເພິ່ນຄົວໝູບໍ່? ດີແລ້ວ ໄປກິນລາບໝູນຳເພິ່ນກ່ອນຊະ ຫິວເຂົ້າຢູ່ນີ້. ໝູຕົວໜຶ່ງ. ເງິນເທົ່າໃດລະ? ເງິນ 10 ລ້ານ. ເງິນ 10 ລ້ານ. ເຂົາ ແຕ່ວ່າເຂົາຢາກໄດ້ 15 ຢ້ານມັນບໍ່ພໍ ເຂົາຢາກໄດ້ 15 ແລ້ວເຂົາຂໍ ເຂົາວ່າບໍ່ມີ. ໂດຍ. ລ້ານ. ໝູຕົວໜຶ່ງ. ເລີຍຢາກໄດ້ 15. ໂດຍ. ເພິ່ນແລ້ວຂໍ ແລ້ວວ່າຂ້ອຍກໍບໍ່ມີ ມີບຸ ບໍ່ມີລູກ ບໍ່ມີຜົວກໍຫູໜວກຫູຫຍັງ. ໂດຍ. ເອົາ ເຮັດໄດ້ຊະເນາະ ເລື່ອງມັນເກີດແລ້ວ ບໍ່ມີໃຜຢາກໃຫ້ເກີດ ພີ່ນ້ອງເອີຍ. ເກີດແລ້ວ. ມີແຕ່ຄົນລາວ ມີແຕ່ເຈັບ ຕົວນີ້ກໍເຈັບ ມີແຕ່ເຈັບ ແຕ່ເຈັບ. ໂດຍ. ຕົວນັ້ນໄປແລ້ວ ຕົວນັ້ນ. ຍັງຕົວນີ້ ຕົວນັ້ນໄປແລ້ວ. ປູກກະເກາະ. ໄປແລ້ວ. ໄປແລ້ວນະ ບ້ານອັນນີ້ຍັງບໍ່ດີປານໃດ ເຮົາໄປແລ້ວ. ຄົນກິນເນາະ. ໄປກຸງເທບບໍ່? ເອົາໄປຕາມບ້ານນີ້. ຫາແນວກິນນີ້ລະ ຢູ່ກໍບໍ່ໄດ້ກິນ ໄປຫາເລາະກິນ. ລູກຊາຍລາວຜູ້ອັນເກາະເຂົາລຸງບຸນຫັ້ນບໍ່? ບ້ານລຸງດົມການ. ຢ່າຫຼິ້ນນ້ຳ ຢ່າຫຼິ້ນນ້ຳ ຢ່າຫຼິ້ນນ້ຳ. ຢ່າຫຼິ້ນນ້ຳນະ ຈະໄດ້ບໍ່ມີນ້ຳກິນນະ ໃຊ້ ເອົາໃຊ້ນ້ຳກິນບໍ່ມີນີ້. ມີບໍ່ຢູ່ເຮືອນເຈົ້າຫັ້ນ? ເຮົາຊິກິນໃຊ້ນ້ຳຫັ້ນ ເຈົ້າຫຼິ້ນໝົດລະ ບໍ່ມີນ້ຳກິນເດ້. ກໍຢ່າວ່າເປັນຫຍັງ ອັນບໍ່ອ້ອມນີ້ອີກໜ້ອຍໜຶ່ງ ເອົາວ່າອີງຕາມລູກຫຼານຊ່ອຍ. ເຈົ້ານີ້ຢາກອ້ອມຢູ່ເນາະ. ຍັງອ້ອມຢູ່ ຢ້ານວ່າມັນ ຢ້ານວ່າ ເຮົາມີຢູ່ງົບນີ້ ທາງແມ່ເພິ່ນຝາກມາ ທີແລກວ່າຊິຊື້ເຂົ້າໃຫ້ເຈົ້າ ແລະພໍດີວ່າເຂົ້ານະມີຫຼາຍແລ້ວເນາະ ຢ້ານກິນບໍ່ທັນ ຢ້ານມັນເປັນມອດເປັນຫຍັງ ແລ້ວເຮົາກໍເລີຍໂທຫາທາງແມ່ເພິ່ນວ່າ ເອົາຈັ່ງຊີ້ຊັ້ນ ທາງແມ່ເພິ່ນວ່າມອບເປັນເງິນບໍ່ ແລ້ວທາງເຮົາກໍເລີຍວ່າ ທາງແມ່ເພິ່ນກໍເລີຍຖາມມາວ່າ ທາງເຈົ້າບໍ່ຢາກອ້ອມບໍ່ ໝ່ອງຂ້າງນອກທີ່ໝ່ອງປ່ອຍໂລ່ງເລີຍນະ ເພິ່ນວ່າ ເຮົາກໍເລີຍມາຖາມເຈົ້າກ່ອນ ຄັນວ່າເຈົ້າຊິ ອ້ອມ ແລ້ວເຮົາຊິໄປຊື້ມາໃຫ້. ຄັນສົມມຸດເຈົ້າວ່າບໍ່ອ້ອມ ແລ້ວເຮົາຊິມອບເປັນເງິນໃຫ້ເດີ. ອ້ອມເລີຍ ອ້ອມເນາະ. ໃຫ້ລູກແລ້ວ ຄັນບໍ່ອ້ອມແລ້ວເຮັດໄດ້ ລູກເຂົາກໍເຫັນແລ້ວ ໃຫ້ລູກໄປຊື້ໃຫ້ແລ້ວ. ໂດຍ ໃຫ້ລູກແອ້ມເລີຍ ອ້ອມເລີຍ. ແອ້ມນີ້ຄືເຮົາບໍ່ມີງົບເດ້ ຫຼືວ່າຊິແອ້ມນີ້ຈ້າງ ເອົາງົບໃນນີ້ຈ້າງພໍ່ຍາວເລີຍກໍໄດ້ບໍ່? ໄດ້ໝົດ ໄດ້ເລີຍເນາະ. ໂດຍ ໂອເຄຊະ ກະເດືອ ເລີຍ ເດືອຈາກຊື້ນັ້ນຊື້ນີ້ ຊື້ຜ້າກະຈາດ ແລ້ວເຮົາກໍຊິໃຫ້ທາງພໍ່ຍາວລາວແອ້ມໃຫ້ເດີ. ໂດຍ ມີແຕ່ວ່າເຈົ້າກໍຊິໄດ້ຫາໄມ້ມາເພີ່ມອີກຫັ້ນນະ ໄມ້ອັນນັ້ນນີ້ແຫຼະ ໄມ້ຈັງໄພນີ້ເນາະ ໄມ້ຈັງໄພກໍໄດ້. ມີຢູ່ບໍ່? ມີກໍຫາຊອກ ຂໍໝູນນຳໝູນແຫຼະ. ມີກໍຂໍນຳໝູນ ໃນບ້ານໃນເມືອງ. ອັນນີ້ກໍຂໍຊື້ທັງໝົດນີ້ກໍ ຊື້ບໍ່? ໄມ້ຕູ້ນີ້ກໍຊື້ທັງໝົດ. ຊື້ຢູ່ໃສ? ນີ້ ໄມ້ຊາຍນີ້ ຂໍນຳລາວ ຢູ່ນ້ອຍຫັ້ນ ໄມ້ລາວເອງຢູ່ ລຳ 5000 ບໍ່? ຂໍນຳລາວຫັ້ນ ຄັນລາວຂາຍແລ້ວ ຄົນຜູ້ອື່ນນະ ເຂົາບໍ່ໃຫ້ເລີຍ ນີ້ກໍເຈົ້າວ່າ. ເຈົ້າກໍລອງໄປຂໍນຳລາວເບິ່ງ ຄັນສົມມຸດວ່າລາວຂາຍກໍເອົາເງິນໃນເຮົານີ້ແຫຼະຈ່າຍລາວ. ຈັກລຳ ຂໍຊື້ນຳລາວຈັກສາມລຳ ຫຼື ສີ່ລຳນີ້ແຫຼະ. ຄັນບໍ່ອ້ອມບໍ່ໄດ້ເລີຍ. ລຳເທົ່າໃດລາວຂາຍ? ລຳ 10 ຫຼື ລຳ 5? ຊື້ນຳແມ່ອອມສິນນີ້ລຳ 10. ແຕ່ວ່າໄມ້ມັນຢາກອ່ອນ ໄມ້ ອ່ອນ ມັນບໍ່ມີແກ່ ມີແຕ່ອ່ອນໆ. ມັນບໍ່ມີນະ ຕອນມັນສີເຫຼືອງໆ ມັນແບບນີ້ແຫຼະ. ມີແຕ່ມັນຫາກະຂຶ້ນໃໝ່ ໄມ້ຂຶ້ນໃໝ່ແບບນີ້. ເອົາ ເຈົ້າກໍເອົາໂຕແກ່ນະ ເພື່ອເຮົາຊິມາອ້ອມນີ້ລົງນີ້. ບັດຢູ່ນຳພໍ່ຕູ້ແມ່ຕູ້ບັດບໍ່ໃຫ້ເນາະ. ຢ່າປະເດີ ຢ່າປະເລີຍ ເຂົ້າບໍ່ໄດ້ເຂົ້າຫ້ອງເດີ ໃຫ້ແມ່ຈະຊື້ໃຫ້ດີເດີ. ຢ່າບັງ ຢ່າບັງ ອະນາໄມນ້ຳມັນນີ້ນະ. ເອົາ ກໍມີແຕ່ຕາມນັ້ນແຫຼະຊະ ເງິນກັບຢູ່ນຳເຮົານີ້ແຫຼະ ລ້ານໜຶ່ງ ແມ່ເພິ່ນຝາກມາໃຫ້ເນາະ ທີແລກວ່າຊິຊື້ເຂົ້າໃຫ້ ມີແຕ່ໃຫ້ເຈົ້າຂອບບຸນຂອບຄຸນທາງແມ່ເພິ່ນແດ່ເດີ. ເອົາ ເວົ້າຜ່ານນີ້ເດີ ຂອບບຸນຂອບຄຸນເພິ່ນໂດ ເປັນຢູ່ບໍ່? ຂອບຄຸນຂອບຄຸນແມ່ອ້ອມ. ບໍ່ ຂອບບຸນຂອບຄຸນແມ່ເນາະ ແມ່ເພິ່ນບໍ່ໄດ້ຂໍອອກ ແມ່ເພິ່ນບໍ່ໄດ້ຂໍອອກຊື່ສຽງນຽງນາມດອກ. ຂອບຄຸນແມ່ຊື່ໆ. ຂອບຄຸນຊື່ໆ. ເອົາ ໜີບໄມແດ່ ເບິ່ງ ໂອ້ ຮຽບຮ້ອຍ ແຕກຊັບ. ອ້າວ ຂອບຄຸນເພິ່ນເດີ. ຂອບຄຸນເດີ. ນົບມືຂຶ້ນ. ໃຫ້ຢູ່ດີມີແຮງ ຄວາມເຈັບໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ໃຫ້ຢູ່ດີມີແຮງ ນຶກສິ່ງໃດໃຫ້ໄດ້ສິ່ງນັ້ນ. ສາທຸ. ໂດຍ ສາທຸ. ໃຫ້ລ່ຳໃຫ້ລວຍເດີ ໃຫ້ໂຊກໃຫ້ໝານ ນຶກສິ່ງໃດໄດ້ພຽງນັ້ນ. ໂດຍ ສາທຸເນາະ. ເຈົ້າໃຫ້ທາງພໍ່ຊ່າງເພິ່ນອ້ອມເລີຍເນາະ ນີ້ກໍເນາະ. ໂດຍ ໃຫ້ເຂົາອ້ອມເລີຍລູກເອີຍ. ໂອເຄ ເຮັດແລ້ວ ເຮັດແລ້ວ ຊ່າງ ຈ້າງຊ່າງດຽວ ມື້ດຽວໂລດ. ຢ້ານວ່າລາວຊິເຮັດເອງ. ເພິ່ນເຮັດເອງດອກ. ເປັນແນວໃດ? ວ່າຊ່າງ ວ່າໃຫ້ຊ່າງເຮັດມື້ດຽວ ມັນຊິແລ້ວມື້ດຽວຊ່າງ. ບໍ່ງາມ. ອັນນີ້ຂະໜາດຊ່າງເຮັດງາມບໍ່ງາມກໍຢູ່. ເປັນແນວໃດຄືຈັ່ງວ່າຜົວເຮັດບໍ່ງາມ? ມັນບໍ່ງາມ. ມັນບໍ່ງາມນະ ເພິ່ນຢາກຢູ່. ຄັນເວົ້າພື້ນກໍວ່າຊິວ່າບໍ່ງາມ ບໍ່ເປັນ. ຈະເວົ້າຕາມບໍ່ເປັນ ແລ້ວ ບໍ່ເປັນແລ້ວນະ ມັນເຮັດເອງ ມັນຂຶ້ນບ່ອນຂຶ້ນບ່ອນລົງຫັ້ນນະ. ຄິດຈະເຮັດຖຽງນາ ຕຸກໆ ເຫັນນະ ມາຢາວເຫັນກໍ ເອົ້າ ມາແລ້ວບໍ່ນະ ວ່າຊິໂທຫາຢູ່ ວ່າຊິໂທຫາຢູ່ ໂອ້ຍເນາະ ວ່າຊິໃຫ້ຊື້ຜ້າກະຈາດມາໃຫ້ຢູ່ ໂອ້ຍເນາະ. ກຳລັງວ່າຈົບນີ້ຊິໂທຫາວ່າ ມາແຕ່ເຊົ້າແທ້ມື້ນີ້ເນາະ. ເບິ່ງຢູ່ ຫາຊິ 9 ໂມງ. ໂດຍ. ຮ້ອນໆ ພີ່ນ້ອງເອີຍ. ຮ້ອນແຕ່ເຊົ້າເລີຍມື້ນີ້. ເອົາ ໂອເຄຊະເນາະ ມີແຕ່ວ່າທາງເຮົາກໍຊິໄດ້ໄປຊື້ເຄື່ອງຊື້ຂອງມາໃຫ້ກ່ອນເນາະ. ເອົາ ສະບາຍດີເດີ. ສະບາຍດີ. ໂດຍ ມາ ຂໍໄມ້ແດ່. ໂອ້ຍເນາະ ວ່າຊິໃຫ້ຊື້ອັນຜ້າກະຈາດມາໃຫ້ຢູ່. ເຫັນກຳລັງວ່າຊິຈົບນີ້ ອັນຊິໂທຫາ. ໂອ້ຍ ສະບາຍດີ ສະບາຍດີ. ໜ້າຊິມາອ້ອມໄວ້ທາງນອກໃຫ້ລາວນຳຫັ້ນນາ. ພໍດີວ່າມີງົບແມ່ເພິ່ນຝາກມາໃຫ້ຢູ່ລ້ານໜຶ່ງ. ລາວວ່າຢາກອ້ອມພໍດີພຽງແອວນີ້ນະ ລາວວ່າ. ແຕ່ວ່າ ບໍ່ອ້ອມ ຂ້ອຍກໍເລີຍບໍ່ເອົາມາ. ອໍ ງົບໜ້ອຍກີ້ນັ້ນເຫຼືອ. ບັດນີ້ຍັງເຫຼືອຢູ່ບໍ່ຊະ? ບໍ່ເຫຼືອແລ້ວບັດນີ້ ຊື້ອັນປູນນີ້ເດ້. ລາວວ່າອ້ອມບໍ່ ລາວບອກວ່າປ່ອຍໂລ່ງເລີຍ ໄວ້ແນວດິນວ່າ. ອໍ ປ່ອຍໂລ່ງເລີຍ. ລາວວ່າຢາກອ້ອມຈັກພຽງແອວນີ້ ລາວວ່າ. ຫຼາຍໃຈເນາະ. ເອີ ຫຼາຍໃຈໂພດ ບໍ່ໄດ້ຊ້ຳຕິ. ບໍ່ໄດ້ຊ້ຳ ໄດ້ພື້ນຫັ້ນເດ້. ໂດຍ ກໍສົງໄສລາວຢາກໄດ້ພື້ນເດ້. ໄດ້ພື້ນ ໄດ້ຄິດແລ້ວບັດນີ້ເນາະ. ເອີ ຄິດເດ້ບັດນີ້. ກະສຸດແລ້ວແຕ່ລາວ ຕະກີ້ຖາມອາຍຸວ່າອ້ອມບໍ່ ວ່າລາວບອກວ່າບໍ່ອ້ອມ. ອໍ ໂດຍ ໃຊ່ ລົດຈອດໄວ້ຢູ່ໃສນະ? ຕົ້ນມະຂາມໃຫຍ່ພຸ້ນ. ໂອ້ ຈອດຢູ່ໄກ. ເຫັນບໍ່ ລານ ເຕັມລານພຸ້ນ. ຈອດຢູ່ໄກດີເນາະ. ຈອດຢູ່ໄກແລ້ວ. ແຕ່ລົດຈັກຂ້ອຍກໍຍັງບືນເຂົ້າມາ. ເພາະເພິ່ນເອົາໄມ້ຕັນລົດເລີຍ. ແມ່ນ ເຂົ້າມາກໍລຳບາກອີກເດ້. ເບິ່ງກວ່ານີ້ ແນ່ ຈັ່ງວ່ານະ. ມື້ນັ້ນ ໝ່ອງນັ້ນໄດ້ທຳນ້ຳສ້າງບໍ່ໄດ້ນັ້ນນະ ຂຸດບໍ່ ແຕ່ຖົມບໍ່ໄດ້ຫະ. ໂດຍ ໂກນດີເນາະ. ຖົມໝົດນະ. ມັນດົງຄັກກະດີເນາະ. ນີ້ໆ ໝ່ອງນີ້. ເອີ ນີ້ຕົວນີ້ລຸກເລີຍ. ພາກັນຂຸດລົງທຳນ້ຳສ້າງ ໂອ້ ໄດ້ຖົມໃຫ້ລາວນີ້. ພໍດີຂ້ອຍລົງມາຮອດ ເຫັນລົດເຈົ້າອອກໄປແລ້ວບໍ່ ຂ້ອຍກັບມາ ບໍ່ ຫຍັງເດ້ນີ້ກໍ ມື້ນັ້ນບໍ່? ມື້ນັ້ນແຫຼະ. ເອີ ພໍດີຂ້ອຍລົງມາແຕ່ເໜືອພໍດີເລີຍ. ຫຼາຍມາບໍ່ທັນ. ໂດຍ ເລີຍ ເກືອບຊົ່ວໂມງບໍ່ໄດ້. ດີແລ້ວ ດີ ດຶງໄປຫັ້ນ ມາຄາຫັ້ນອີກ. ເຫັນລົດໄຖຄືຈັ່ງວ່າຂາດປຸດໄປພຸ້ນເລີຍ. ໂອ້ຍ ແຕ່ລາວບໍ່ຕຳຫຼັກໄຟຟ້າ ເອີ ຫົວພຸ້ນ ຈຳເນາະ. ດີແຕ່ວ່າລາວເອົາທັນໃນມື້ນັ້ນ. ເອີ ເດັ່ງແຮງໂພດເນາະ. ເອີ ເອົາບໍ່ທັນຫັ້ນ ພໍແຮງ. ໂອເຄ ສາມີ ແຕ່ວ່າຂ້ອຍຊິໄດ້ໄປຊື້ຝາ ຊື້ຫຍັງ ຊື້ສັງກະສີຫຍັງມາໃຫ້ທາງແມ່ຕູ້ເພິ່ນກ່ອນ. ໂດຍ ໂດຍ ເນາະ ຊິ ໄອ້ ຮູ້ລະ ລົງເຫັນພຸ້ນລະ ວ່າຊິໂທໃຫ້ເຈົ້າຊື້ມາໃຫ້ ຈົບນີ້ກ່ອນວ່າ. ຊື້ບ້ານນັ້ນເດ້ ບ້ານບາງບົວທອງນະ ມີຄົບໝົດເລີຍ ທັງສັງກະສີ ທັງຜ້າກະຈາດ. ໜອງບົວທອງ ໄປດົງເຫັນກັບໜອງບົວທອງ ດົງເຫັນຊິບໍ່ໃກ້ກວ່າບໍ່? ຈັ່ງວ່າ ກໍແລ້ວແຕ່ເຈົ້າສະດວກກໍໄດ້. ໂອເຄ ໂອເຄ ສະບາຍດີເດີເນາະ. ໂດຍ ໂອເຄຊະເນາະ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ ທາງບ່າວໄລກໍຊິໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເດີ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດສູ່ຜູ້ສູ່ຄົນເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມທາງຊ່ອງບ່າວໄລເນາະ. ສຳລັບຄລິບນີ້ ລ່ຳລາເດີພີ່ນ້ອງເດີ ສະບາຍດີ ໄປ.